ມື້ນີ້ເນາະ ເຮົາກໍຊິມາເຮັດພາລະກິດທີດຽວເນາະ. ເຮົາຊິໄປແລ້ວເຄື່ອງໜຶ່ງ. ພາລະກິດນີ້ແຕກເວລ 9 ເນາະ ນັ້ນກໍຄືພາລະກິດອອກ. ດຽວເຮົາໄປເຮັດໜ້ອຍໜຶ່ງລະເດ້. ແຕກເວລ 2 ນະ ເຮົາຊິໄປເຮັດພາລະກິດອອກໃຫ້ແຕກເວລ 9. ແຕກແບບສູງຢູ່. ຍ່າງໄປເລີຍ. ໂອ້ ໄວ ໄວ ປາຫັນຫົວເຂົ້າມາ ໂອ້ ບາດດຽວເລີຍ. ທາງນີ້ເນາະ ມັນຊິສອນເຮັດເລີຍ. ເຮົາລະຂ້າມໄປອັນນັ້ນກ່ອນບັດນີ້ນະ ແລ້ວກໍໄປຖ້ຳອອກບັດນີ້ນະ. ນີ້ໆ ມັນຊິເຮັດນະ ນີ້ໆ ບັດນີ້ເຮັດແລ້ວລະຕິ. ເດ ເວລ 2 ກຳລັງຊິມາຖາມນີ້ ນີ້ ຖາມໄດ້. ໂອ້ຍ ໂອ້ ແຕກເວລວ່າແລ້ວນະ ເວລ 11 ແຕກເວລ 9 ເອົາເຂົ້າໄປເລີຍ ເລີຍ ພິງ ໄປທາງນີ້ເລີຍ ເຂົ້າໄປທາງນີ້. ອອກ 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 ເຂົ້າມານີ້ ໃຈດີນຳ ເຂົ້າມານີ້ ແລ້ວກໍມານີ້ ໂອ້ ເວລ 1 ເຂົາມາແຕກເວລຄືເຮົາແຫຼະ ເອົາມານີ້ ເອົາມານີ້ ນີ້ ແລ້ວມັນກໍຈະມີອອກ ເອົານີ້ ຖິ້ມໄປເລີຍ ອອກໄປບ່ອນເກົ່າ ແລ້ວໄປຖາມອັນນັ້ນແຕກເວລ 9 ມາ ໄປເລີຍ ໄປເລີຍ. ໂອ້ ອັນນີ້ກະປະມານດົນກວ່າ 3 ນາທີເນາະ. ໂອ້ ສະຫຼັບຂາລາວອອກມາ. ໂອ້ ເກືອບເດັດເລີຍ. ໂອ້ ມີອີກ ມີອີກ. ອ້າວ ອ້າວ ວ້າວ ບໍ່ຜ່ານ ທີ່ບໍ່ສຳເລັດ. ເອົາຄົນຕີໃຫ້ກ່ອນ. ອ້າວ ບັດນີ້ຕາຍ. ໄປເລີຍ ສະບາຍ. ໂອ້ ຮຽບ ເອົາ ສຳລັບເຂົ້າມາເລາະນີ້ນະ. ອອກໄປນອກ ໄປທາງເລກ 2 ໄດ້ບັດນີ້ນະ. ນີ້ນະ ໄປຖາມ ເອົາ ແຕກເວວ ນີ້ ໂອ້ ເວວ 9 ເຫັນແລ້ວບໍ່? ມັນກໍກັບ ມັນກໍ ເຮົາຈະຕັດຕໍ່ ກໍຮອດແລ້ວເນາະ ຈະເປັນຈັ່ງໃດກໍກົດໄລ້ເນາະ ກົດແຊ ແລ້ວກໍກົດຕິດຕາມເທົ່ານີ້ແຫຼະ ປະມານ ກໍຊິຮອດ 6 ນາທີແລ້ວ ເຮົາຈະຢຸດເນາະ ຢຸດ.